ບັນດາພວກເປັນຍາດໂຍມທັງຫຼາຍ, ມື້ນີ້ອາດຕະມາກໍຊິໄດ້ມາບັນຍາຍກ່ຽວກັບການນັ່ງສະມາທິເນາະ. ການນັ່ງສະມາທິໃນທີ່ນີ້ກໍຄືວ່າການເອົາຈິດໃຈເປັນທີ່ຕັ້ງ, ຈິດໃຈເປັນຫຼັກ ກໍຄືຄວາມອົດທົນ, ຕ້ອງມີຄວາມອົດທົນສູງ ເພາະວ່າໃນທີ່ນີ້ການນັ່ງສະມາທິຂອງຄົນເຮົາ ມັນຕ້ອງຕັ້ງໝັ້ນໃນຈິດໃຈ ກໍຄືວ່າທຸກສິ່ງທຸກຢ່າງນັ້ນຕ້ອງມາຢູ່ອັນດຽວກັນໃນຈິດໃຈ. ຄິດວ່າໃຈເປັນໜຶ່ງດຽວ, ຢ່າໄປຄິດອັນອື່ນ. ເຊັ່ນວ່າໃນຂະນະທີ່ທ່ານກຳລັງນັ່ງສະມາທິທີ່ນີ້, ໃນນັ້ນທ່ານກໍຕັ້ງໃຈຫາຍໃຈເຂົ້າພຸດ ຫາຍໃຈອອກໂທ ຫຼືວ່າທ່ານຈະຫາຍໃຈແບບວ່າ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ກໍໄດ້ ຕາມຄວາມສະດວກສະບາຍ ກໍຄືວ່າຕາມອັດທະຍາໄສຂອງໃຜລາວເນາະ. ໃນການນັ່ງສະມາທິອີກຢ່າງກໍເປັນຈຸດສຳຄັນຂອງການແຕກສານ ກໍຄືວ່າ ສິນ ສະມາທິ ປັນຍາ ຄືວ່າໄຕລັກ ນີ້ແຫຼະ ເຂົາວ່າໄຕລັກ ໃຫ້ຈື່ໄວ້ເດີ.